ບາຍດີທຸກຄົນ ມາພົບກັບຕຸ້ຍເຮົາເນາະ. ຫ່າງຫາຍໄປກໍຖືວ່າດົນຈາກການເທຣດ ຈາກການທີ່ເທຣດເກັບກຳໄລ 10% ຂອງຕົ້ນທຶນເນາະ, ເນື່ອງຈາກວ່າຕິດພາລະກິດ ແລະກະຄາວຽກແດ່ ກໍເລີຍວ່າຫ່າງຫາຍ ແລະກະບໍ່ໄດ້ເທຣດ ບໍ່ໄດ້ລົງຄລິບໃຫ້ທຸກຄົນເບິ່ງມາກະ 4 ມື້ 5 ມື້ເນາະ, ຄລິບກ່ຽວກັບການເທຣດ ການປັ້ນພອດ. ສະນັ້ນໃນຄລິບນີ້ ມາຢູ່ກັບຕຸ້ຍ ແລະຕຸ້ຍກໍຈະມາເທຣດ ມາວິເຄາະກຣາຟອີກຄືເກົ່າເນາະ, ຈະມາບໍລິຫານຕົ້ນທຶນ ວ່າຕຸ້ຍຈະບໍລິຫານຕົ້ນທຶນແບບໃດ. ເຊິ່ງເນາະ ຕະຫຼາດໃນຕອນນີ້ໃນກຣາຟຂອງທອງຄຳນີ້ຄ່ອນຂ້າງວ່າຈະໄຊເວເນາະ, ຄ່ອນຂ້າງວ່າຈະໄຊເວດະ. ດຽວຕຸ້ຍຈະເທຣດ ແລ້ວກໍວິເຄາະໃນກຣາຟໄຊເວເລີຍ, ມາເບິ່ງກັນວ່າຈະມີກຳໄລບໍ່. ຕຸ້ຍຈະເອົາຕົ້ນທຶນ 400 ພຸ້ນດະ. ກໍຖືວ່າເປັນຕົ້ນທຶນທີ່ຕຸ້ຍຍອມຮັບຄວາມສ່ຽງໄດ້ເນາະ, ແບ່ງເອົາມາເທຣດສ່ວນໜຶ່ງ ກໍບໍ່ໄດ້ເອົາອອກມາທັງເບິດເນາະ, ແບ່ງອອກມາເທຣດ. ຖ້າວ່າໄດ້ເສຍຈັ່ງໃດກໍມາເບິ່ງກັນ. ໃນຄລິບນີ້ເນາະ ການເວົ້າ ຫຼືວ່າສຽງອາດຈະຂາດວັກຂາດຕອນ ເນື່ອງຈາກວ່າຕຸ້ຍເຈັບປາກເນາະ, ເຈັບປາກໜ້ອຍໜຶ່ງ, ສະນັ້ນສຽງກໍອາດຈະຂາດວັກຂາດຕອນເປັນບາງຈັງຫວະແດ່. ມາ ດຽວເບິ່ງເນາະ ງົບ 400 ນີ້ ຕຸ້ຍຈະບໍລິຫານໃຫ້ໄດ້ຄືຫ້າໄມ້ ເຊັ່ນເຄີຍເນາະ, ບໍລິຫານໃຫ້ໄດ້ຫ້າໄມ້. ເຊິ່ງໃນການບໍລິຫານຂອງຕຸ້ຍນີ້ ຕຸ້ຍຈະໄປໄມ້ແລກນີ້ບໍ່ໃຫ້ເກີນ 3 ຫາ 5%. ໄມ້ແລກຂອງຕຸ້ຍ ຕຸ້ຍບໍ່ໃຫ້ໄປເກີນ 3 ຫາ 5% ເນາະ, ຕຸ້ຍຈະໄປລາວໆນີ້. ຖ້າວ່າໄປ 5% ເນາະ ກໍຄືຖືກຢູ່ 20 ດອນ, ຖືກຢູ່ 20 ດອນ. ເພາະ 1% ນີ້ຄື 4 ດອນ, 5% ນີ້ຄື 20 ດອນຂອງຕົ້ນທຶນ 400. ຕຸ້ຍຈະໄປລາວໆນີ້ເນາະ, ບໍ່ໃຫ້ເກີນ 5% ຂອງຕົ້ນທຶນໃນໄມ້ແລກທີ່ຕຸ້ຍໄປ. ເພາະຫຍັງ? ຖ້າໄປຫຼາຍກວ່ານີ້ຄືໃນການຄູນເງິນ, ໃນການຄູນເງິນໃນໄມ້ຕໍ່ໄປ ຫຼືເວລາທີ່ເຮົາພາດໄປ ຈະບໍ່ສາມາດຄູນເງິນໄດ້ຫ້າໄມ້. ສະນັ້ນ ມາ ດຽວຕຸ້ຍຈະເອົາໄມ້ແລກ, ຕຸ້ຍຈະໄປຢູ່ທີ່ 16 ຊະ, ໄປຢູ່ 4%, ໄປ 4% ຂອງຕົ້ນທຶນ. ດຽວມາເບິ່ງເນາະ ງົບ 400 ນີ້ ຕຸ້ຍຈະເທຣດແບບໃດ ຈະເກັງກຳໄລໃນກຣາຟຂອງທອງຄຳໄດ້ບໍ່? ຕອນນີ້ຄືກຣາຟແລກໆເນາະ ທີ່ຕຸ້ຍເຂົ້າມາ ເຫັນວ່າກຣາຟມັນຫຼິ້ນໄຊເວໃນຊ່ວງນີ້, ໃນຊ່ວງນີ້ເນາະ ຂຶ້ນລົງ ຂຶ້ນລົງຕາມກອບລາຄາຂອງມັນໃນບໍລິເວນນີ້. ແຕ່ວ່າປັດຈຸບັນນີ້ຄືມັນເລີ່ມຈະຂະຫຍັບກອບຂຶ້ນມາແລ້ວເນາະ, ເລີ່ມຈະຂະຫຍັບກອບຂຶ້ນມາແລ້ວ ທີ່ເປັນກອບທີ່ມັນໃຫຍ່ຂຶ້ນ. ແຕ່ວ່າຍັງເຫັນວ່າກຣາຟມັນຍັງຫຼິ້ນສະຫຼັບກັບແທ່ງທຽນລໍຖ້າຢູ່ ນະປັດຈຸບັນນີ້. ມາ ດຽວມາເບິ່ງເນາະ, ດຽວເບິ່ງນຳກັນວ່າຕຸ້ຍຈະໃຊ້ກົນລະຍຸດແບບໃດໃນການເທຣດ. ໄມ້ແລກຕາມໄປທີ່ຝັ່ງຊື້ກ່ອນ, ໄມ້ແລກຕາມໄປທີ່ຝັ່ງຊື້ກ່ອນເນາະ. ຄືມາເບິ່ງລວມໆທີ່ຜ່ານມາແລ້ວ ກຣາຟມັນສ່ວນຫຼາຍມັນຈະສະຫຼັບກັບແທ່ງທຽນລໍຖ້າທີ່ເປັນສ່ວນຫຼາຍ. ຕຸ້ຍກໍເລີຍວ່າເທຣດແບບສວນສີແທ່ງທຽນໄປເລີຍເນາະ, ເພາະເບິ່ງຕາມທີ່ຜ່ານມາມັນກະສະຫຼັບກັນມາຫຼາຍໄມ້. ທຸກຄົນເຫັນຂຽວແດງ ຂຽວແດງໃນຈັງຫວະນີ້ບໍ່? ດຽວເບິ່ງກັນເນາະວ່າໄມ້ແລກຂອງຕຸ້ຍຈະເປັນຈັ່ງໃດ. ຖ້າວ່າໄມ້ແລກຜ່ານກະໂອເຄ, ຍັງມີໂອກາດຢູ່ສີ່ອໍເດີ. ໂອ້ໂຫ ນິ່ງກິບ ນິ່ງກິບເລີຍ. ມາ ກະບໍ່ເປັນຫຍັງ, ໄມ້ແລກຖືວ່າພາດໄປ, ໄມ້ແລກຖືວ່າພາດໄປເນາະ. ສຳລັບອິນດິເຄເຕີໃນຊ່ວງນີ້ນີ້ ຕຸ້ຍບໍ່ໄດ້ໃສ່ເດີ້ ເພາະວ່າເບິ່ງແລ້ວຕະຫຼາດມັນບໍ່ຄ່ອຍເປັນເທຣນງາມປານໃດ. ສະນັ້ນອິນດິເຄເຕີໂຕນີ້ມັນກະຈະບໍ່ຄ່ອຍຕອບໂຈດປານໃດ. ໂອເຄ ໄມ້ນີ້ຕຸ້ຍຈະຄູນເງິນຂຶ້ນໄປໄດ້, ຕຸ້ຍຈະໄປເປັນ 25. ຂາຍອີກຮອບໜຶ່ງ, ອໍເດີນີ້ຈະຂາຍອີກຮອບໜຶ່ງເນາະ, ຈະລອງສວນສີແທ່ງທຽນອີກຄັ້ງໜຶ່ງ ແລ້ວມາເບິ່ງເນາະວ່າ ຫຼັງຈາກທີ່ມັນຍ້າຍກອບແລ້ວເນາະ, ມັນຍ້າຍຈາກກອບຕົວເກົ່າເນີ້ຍ ຂຶ້ນມາກອບຕົວເທິງເນີ້ຍ, ກອບຕົວເທິງໃນຈຸດນີ້ຄືມັນຫຼິ້ນໃນກອບນ້ອຍໆເນາະ, ເຫັນບໍ່? ຂຶ້ນລົງ ຂຶ້ນລົງໃນແທ່ງທຽນໃນຈຸດນີ້ ກະຢູ່ລາວໆນີ້. ດຽວມາເບິ່ງກັນວ່າອໍເດີນີ້ຫຼຸດບໍ່? ກັບໄດ້ ກັບໄດ້, ຈັງຫວະນີ້ແດງໄດ້ ອຶບ ລົງມາໄດ້ເນາະ. ຖືວ່າທອງຄຳໃນໂຊນນີ້ກະຖືວ່າໄຊເວເນາະ, ຍອມຮັບວ່າໄຊເວອີ່ຫຼີ. ມາ ດຽວໄປກັນຕໍ່ເດີ້. ຖ້າມັນຫຼຸດໂຕນີ້ຂຶ້ນໄປແລ້ວ ຕຸ້ຍເບິ່ງວ່າກະມີໂອກາດທີ່ຈະຂຶ້ນໄປຕໍ່ໄດ້ເດີ້, ເພາະວ່າໃນໂຊນນີ້ກະເປັນໂຊນໂລ່ງໆເນາະ. ປັບເງິນເລີຍ, ຕຸ້ຍຈະໄປທີ່ 16. ໂອເຄ ອໍເດີນີ້ ຈະຕາມຊື້ຂຶ້ນໄປ ຈະຕາມຊື້ຂຶ້ນໄປເລີຍ ເພາະວ່າຫຼັງຈາກທີ່ມັນຫຼຸດໃນຈຸດນີ້ມາແລ້ວເນາະ ອະດີດທີ່ຜ່ານມານີ້ກໍຖືວ່າໃນໂຊນນີ້ກໍເປັນໂຊນໂລ່ງ ເປັນໂຊນໂລ່ງ ສະນັ້ນມັນມີໂອກາດທີ່ຈະຂຶ້ນມາຫາຕົວເທິງນີ້ໄດ້ ຂຶ້ນມາຫາຈຸດກົດດັນລາຄາ ຫຼື ຖານແນວຕ້ານຕົວເທິງໄດ້. ແຕ່ວ່າເບິ່ງກັນວ່າມັນຈະຂຶ້ນແບບງາມໆບໍ່. ແນ່ນອນໃນລະຫວ່າງທາງທີ່ມັນຂຶ້ນ ມັນກະມີຈຸດທີ່ມັນພັກໂຕແດ່ ແນ່ນອນເນາະ. ສັນຊາດຕະຍານຂອງຄົນເຮົາ ເວລາທີ່ເຮົາຊື້ຊັບສິນຕົວໃດຕົວໜຶ່ງແລ້ວ ເວລາມັນໄດ້ກຳໄລ ກໍຈະມີຄົນຂາຍ ຈະມີຄົນຂາຍເພື່ອເກັງກຳໄລ. ສະນັ້ນໃນລະຫວ່າງທີ່ມັນຂຶ້ນ ມັນກະມີການຫຍໍ້ໂຕໃນລະຫວ່າງທາງ ເພາະມີຄົນຂາຍແດ່ ແລະມີທັງຄົນຂາຍ ຂາຍປຸບ ແລ້ວມີຄົນເຫັນວ່າ ໂອ້ ລາຄານີ້ເຮົາຍັງສາມາດທີ່ຈະຊື້ທຳກຳໄລໄດ້ ລາຄາຂອງມັນມີໂອກາດທີ່ຈະຂຶ້ນໄປຕໍ່ ເຂົາກໍຈະຊື້ໃນຈຸດນັ້ນ. ໂອເຄ ພາດໄປ ພາດໄປເນາະ. ມາຊື້ອີກຄັ້ງໜຶ່ງ. ໂອເຄ ມາ ອໍເດີນີ້ຖືວ່າຄູນເງິນໄປ ອໍເດີທີສອງເນາະ ຊື້ອີກຄັ້ງໜຶ່ງເນາະ. ແນວໂນ້ມຂອງຕະຫຼາດນີ້ ເບິ່ງນີ້ ແນ່ນອນມັນປັບໂຕຂຶ້ນໄປຢູ່ແລ້ວເນາະ ມັນປັບໂຕຂຶ້ນໄປຢູ່ແລ້ວ ຫຼັງຈາກທີ່ມັນໄດ້ມີການຫຼຸດກອບຂຶ້ນໄປປຸບ ເຫັນບໍ່? ມັນກະພະຍາຍາມສ້າງໄຮໃໝ່ຂຶ້ນໄປເລື້ອຍໆເນາະ ສ້າງໄຮໃໝ່ຂຶ້ນໄປເລື້ອຍ. ແຕ່ວ່າມາເບິ່ງກັນເນາະ ໃນວ່າໃນຈັງຫວະທີ່ມັນຂຶ້ນ ສ້າງໄຮແລ້ວປຸບ ມັນຈະດັນລາຄາຂຶ້ນໄປແບບງາມໆໄດ້ຫຼາຍໜ້ອຍສ່ຳໃດ. ອັນນີ້ຕາມທີ່ຕຸ້ຍເບິ່ງເນາະ ຕາມທີ່ແພັດເທີນນີ້ ຖ້າວ່າມັນເຮັດແບບນີ້ ກໍອາດມີການສ້າງໄຮໃໝ່ທີ່ສູງຂຶ້ນໄປເລື້ອຍໆ. ມາ ໄດ້ກຳໄລໄປແລ້ວຄື 17 ດອນ 17 ດອນພຸ້ນເນາະ ກະວິນແດ່ ພາດແດ່ ແຕ່ວ່າກະຄູນເງິນໄປ. ໂອເຄ ໄມ້ນີ້ຕຸ້ຍເວົ້າຫຍັງຫຼາຍ ໃນກຣາຟທີ່ມັນສ້າງໄຮໃໝ່ຂຶ້ນໄປເລື້ອຍໆແບບນີ້ ຕາມໄປທີ່ຝັ່ງຊື້. ໂອເຄ ຖ້າວ່າກຣາຟມັນເລີ່ມຈະສ້າງໄຮໃໝ່ຂຶ້ນໄປເລື້ອຍໆແບບນີ້ ເຮົາຕາມອິນດິເຄເຕີໄດ້ເລີຍ ຕາມອິນດິເຄເຕີໄດ້ເລີຍເນາະ ກໍຄືໃນກໍລະນີທີ່ອິນດິເຄເຕີມັນຊີ້ຂຶ້ນ ແລະ ແທ່ງທຽນຢູ່ເທິງອິນດິເຄເຕີຂອງ Moving Average ເນີ້ຍ ຕາມຊື້ໄປເລີຍ ເພາະເລີ່ມເຫັນແລ້ວເນາະວ່າກຣາຟມັນປັບໂຕລາຄາ ປັບລາຄາຂຶ້ນໄປ ມີການສ້າງໄຮໃໝ່ຂຶ້ນໄປເລື້ອຍໆ. ການທີ່ມັນສ້າງໄຮໃໝ່ນີ້ຄືເປັນແພັດເທີນ ເປັນຮູບແບບຂອງຕະຫຼາດທີ່ເປັນແນວໂນ້ມຂາຂຶ້ນ. ໂອເຄ ງາມໆ ທຸກຄົນເນາະ ໂອເຄ ສວຍງາມ. ໄດ້ມາແລ້ວ 32 ດອນ ເຫຼືອອີກ 8 ດອນ ເຫຼືອອີກໜຶ່ງອໍເດີ. ມາ ໄປກັນຕໍ່ ໄປກັນຕໍ່ເນາະ. ໂອເຄ ເຫັນບໍ່? ສ້າງໄຮໃໝ່ຂຶ້ນໄປ ຕຸ້ຍຄິດວ່າຈຸດນີ້ເປັນສ້າງໄຮແລ້ວ ມັນຈະລົງມາສ້າງ ລົງມາຕາມກັບໃນອະດີດຖານນະຄັບ ຈຸດນີ້ຈຸດໄຮເກົ່າຂອງມັນ ແຕ່ວ່າມັນບໍ່ລົງມາ ຂຶ້ນໄປເລື້ອຍໆແບບນີ້ກະຫວານເລີຍ ຕາມຊື້ອີກຄັ້ງໜຶ່ງ. ມາ ໃນຈຸດນີ້ຈະຜັກດັນລາຄາຂຶ້ນໄປງາມໆບໍ່ເນາະ ມາເບິ່ງນຳກັນ. ຖ້າຫາກວ່າອໍເດີນີ້ດັນລາຄາຂຶ້ນໄປງາມນີ້ ໂອ້ ຖືວ່າປິດຈັອບເລີຍເນາະ ກຳໄລໄປງາມໆ. ແຕ່ວ່າເບິ່ງກັນ ເບິ່ງກັນວ່າຈະດັນລາຄາຂຶ້ນໄປໄດ້ບໍ່. ໂອເຄ ແບບນີ້ນີ້ ຖ້າຫາກວ່າບໍ່ມີຫຍັງຜິດພາດນີ້ ແນ່ນອນ ຢ່າໄດ໋ ນິ່ງໄວ້ກ່ອນ ນິ່ງໄວ້ກ່ອນເນາະ ແຂງ ອູ້ ໂອເຄ ປາດ ເທລົງມາຫຼາຍເລີຍ ປາດ ໂອເຄ ກະບໍ່ເປັນຫຍັງ ກະໄດ້ແດ່ເສຍແດ່ ອັດຕາຊະນະ 50-50 ເນາະ ວິນຢູ່ສາມ ພາດຢູ່ສາມ. ມາ ໄປກັນຕໍ່. ອໍເດີນີ້ຈະໄປທີ່ 28 ເນາະ ຄູນເງິນຂຶ້ນໄປເດີ້. ໂອເຄ ອໍເດີນີ້ຕາມຂາຍ ຍັງເຊື່ອວ່າມັນສາມາດທີ່ຈະລົງມາສ້າງໂລທີ່ມັນຕ່ຳກວ່າຕົວນີ້ແນ່ນອນ. ຍັງມີໂອກາດທີ່ຈະລົງມາໄດ້ ມີໂອກາດທີ່ຈະລົງມາໄດ້ຢູ່. ເຊິ່ງມາເບິ່ງເນາະ ໂລຂອງມັນ ມັນຈະສ້າງລົງມາຢູ່ຕ່ຳໃນຈຸດໃດ. ແນ່ນອນ ມັນຕ້ອງບໍ່ສ້າງໂລທີ່ມັນຕ່ຳກວ່າຕົວນີ້ ມັນຈຶ່ງເປັນແພັດເທີນຂາຂຶ້ນທີ່ມັນຊັດເຈນ. ດຽວຕຸ້ຍຈະປ່ຽນສີເດີ້ ປ່ຽນຕົວນີ້ເປັນສີຂາວ. ມັນຕ້ອງບໍ່ລົງມາຕ່ຳກວ່າຕົວນີ້ ດຽວຕຸ້ຍຈະລົບຕົວນີ້ເນາະ. ໂອເຄ ໄມ້ນີ້ປຶບ ໂອເຄ ສວຍງາມ. ໃນການທີ່ມັນສ້າງໂລ ມັນຕ້ອງບໍ່ຕ່ຳກວ່າຕົວນີ້. ຖ້າວ່າຕ່ຳກວ່າຕົວນີ້ປຶບ ແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນເນີ້ຍ ແນ່ນອນ ມັນຈະປ່ຽນ ມັນຈະບໍ່ແມ່ນຕະຫຼາດທີ່ເປັນເທຣນຂາຂຶ້ນລະ. ເພາະວ່າແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນເນາະ ມັນຕ້ອງສ້າງໄຮ ສ້າງໂລທີ່ມັນສູງຂຶ້ນໄປເລື້ອຍໆເນາະ ສູງກວ່າຕົວກ່ອນໜ້າຂຶ້ນໄປເລື້ອຍ. ເວົ້າງ່າຍໆຄືມັນສ້າງໂລ ແລ້ວກໍໄຮ ໄຮຂຶ້ນໄປເລື້ອຍໆ. ກະຖືວ່າຕຸ້ຍເນາະ ກະໄດ້ກຳໄລມາຕາມເປົ້າໝາຍ ເຫັນບໍ່? ການເທຣດເນາະ ຖືວ່າຖ້າຫາກວ່າທຸກຄົນຢາກມີກຳໄລ ທຸກຄົນຕ້ອງມີເປົ້າໝາຍ ມີແຜນການທີ່ມັນຊັດເຈນ. ຮອບນີ້ຕຸ້ຍໄດ້ກຳໄລມາທີ່ 13.2 USDT ໂດຍການໃຊ້ຕົ້ນທຶນ 400 ເນາະ ເຫັນບໍ່? ທຸກຄັ້ງທີ່ຕຸ້ຍເທຣດນີ້ ຖ້າວ່າໃຜທີ່ຕິດຕາມຕຸ້ຍມາເນາະ ວ່າໃນ TikTok ບໍ ໃນແອັບຟ້າ ແອັບແດງ ອີ່ຫຍັງຕ່າງໆ ກະຖືວ່າເປັນຄລິບຍາວເນາະ. ປັດຈຸບັນນີ້ຕຸ້ຍເນັ້ນມາທີ່ຄລິບຍາວ ເພາະວ່າຢາກໃຫ້ທຸກຄົນເຫັນເຖິງການເທຣດທີ່ແທ້ຈິງ ວ່າການເທຣດຂອງຕຸ້ຍ ການເກັບກຳໄລ ການເຂົ້າອໍເດີເນີ້ຍ ມີແຜນການແບບໃດ ການບໍລິຫານຕົ້ນທຶນ ການເກັບກຳໄລເນີ້ຍ ເປັນແບບໃດ. ກະຖືວ່າໃຊ້ເວລາໃນການເທຣດຂອງເຮົາ ຕຸ້ຍອອກອໍເດີໄປ 7 ໂມງ 22 ນາທີ 23 24 25 26 27 28 ອອກໄປທັງເບິດຢູ່ເຈັດອໍເດີ ໄດ້ກຳໄລມາ 43.2 USDT ກະ 10 ເປີເຊັນ 10 ປາຍນິດໆເນາະ 10 ປາຍນິດໆ ກະຖືວ່າໂອເຄ. ມື້ນີ້ຕຸ້ຍເທຣດໃນຮອບດຽວ ມື້ນີ້ຕຸ້ຍເທຣດຮອບດຽວເນາະ ກະໄດ້ກຳໄລມາ 43.2 USDT 7 ມື້ ກຳໄລ 633 USDT ແຕ່ວ່າ 7 ມື້ຍ້ອນຫຼັງນີ້ຄືມີ 3 ມື້ 4 ມື້ເນາະ ທີ່ຕຸ້ຍບໍ່ໄດ້ເທຣດເລີຍ. ດຽວມາເບິ່ງເນາະ ຕຸ້ຍຈະມາໃຫ້ທຸກຄົນເບິ່ງໃນກຳໄລໃນເດືອນນີ້ ວ່າໄດ້ກຳໄລໄປເທົ່າໃດ ໃນການເທຣດແບບນີ້ນະເນາະ. ກະບາງມື້ກະໄດ້ກຳໄລ 200 200 ປາຍ ຫຼື 300 ເພາະວ່າອີງກັບວ່າຕຸ້ຍເຂົ້າຕະຫຼາດຈັກຮອບໃນມື້ນັ້ນເນາະ. ໂອເຄ ປັດຈຸບັນນີ້ຄືວັນທີ 22 ໄດ້ກຳໄລມາ 2,000 ປາຍ ຕີລວມໆແລ້ວ ໄລ່ສະເລ່ຍເນາະ ໄດ້ມື້ລະ 100 ແຕ່ບາງມື້ກະຂາດທຶນມື້ລະ 200 300 ກະມີ ແຕ່ວ່າມາຫັກລົບກັນສະເລ່ຍເນາະ ລວມໆ ຕຸ້ຍໄດ້ກຳໄລມື້ລະ 100 USDT. ມື້ນີ້ຄືວັນທີ 22 ຫັ້ນເດ ຕີສະເລ່ຍລວມໆເນາະ ໂດຍໃຊ້ຕົ້ນທຶນກະຖືວ່າຄ່ອຍໆປັ້ນຂຶ້ນມາເນາະ. ປັດຈຸບັນນີ້ກະເຕີບໂຕມາຢູ່ທີ່ 3,700 ແລ້ວ ພອດຂອງຕຸ້ຍເນາະ. ດຽວເບິ່ງໃນທ້າຍເດືອນວ່າຕຸ້ຍຈະໄດ້ກຳໄລຫຼາຍນ້ອຍສ່ຳໃດ ຫຼືວ່າອາດຈະຕິດລົບ ອັນນີ້ບໍ່ຮູ້ອະນາຄົດເນາະ ອັນນີ້ຕ້ອງມາເບິ່ງນຳກັນ. ສຳລັບຄລິບນີ້ເນາະ ກະຖືວ່າໄດ້ກຳໄລຕາມເປົ້າ ຕຸ້ຍກະຖືວ່າຈະຢຸດໃນການ stop loss ເນາະ. ສຳລັບໃຜທີ່ມັກຮັກທາງດ້ານການເທຣດ ຢ່າລືມເນາະ ຕິດຕາມຄລິບຂອງຕຸ້ຍໄວ້ ຕິດຕາມຊ່ອງຂອງຕຸ້ຍໄວ້ ແລ້ວຕຸ້ຍກະຈະມາເທຣດເປັນແນວທາງໃຫ້ທຸກຄົນເບິ່ງ. ໃຜທີ່ມັກຮັກທາງດ້ານການເທຣດກະສາມາດເບິ່ງເປັນແນວທາງ ສາມາດເກັບເອົາໄປເປັນວິທີການເທຣດ ເທັກນິກການເທຣດຂອງຕົວເອງໄດ້. ບໍ່ວ່າຈະໃນເລື່ອງຂອງການເທຣດປັ້ນພອດ ການເກັບກຳໄລອີ່ຫຍັງຕ່າງໆ ການບໍລິຫານຕົ້ນທຶນເນາະ. ໃຜທີ່ມີງົບເນາະ ຕຸ້ຍແນະນຳເລີຍ ຄືບໍ່ຢາກໃຫ້ທຸກຄົນນັ້ນໄປໄມ້ໃຫຍ່ຫຼາຍເກີນໄປ ຢາກໃຫ້ແນະນຳແບບຄ່ອຍໆບໍລິຫານຕົ້ນທຶນ ຄ່ອຍໆບໍລິຫານພອດໄປ. ບໍ່ແມ່ນວ່າເຮົາຢາກໄດ້ຫຼາຍແລ້ວໄປໄມ້ໃຫຍ່ໃນຮອບດຽວ ແມ່ນເນາະ ຢາກໄດ້ໄປໄມ້ໃຫຍ່ ເວລາທີ່ມັນວິນມັນຈະໄດ້ຫຼາຍ ແຕ່ເຮົາເຮັດແບບນັ້ນ ທຸກຄົນມາເບິ່ງໃນໄລຍະຍາວເນາະ ວ່າທຸກຄົນຈະມີກຳໄລຫຼືບໍ່. ໃນມື້ທີ່ທຸກຄົນໄດ້ ທຸກຄົນອາດຈະໄດ້ຫຼາຍ ແຕ່ມື້ທີ່ທຸກຄົນເສຍ ທຸກຄົນອາດຈະເສຍຫຼາຍຄືກັນ. ສະນັ້ນມີແຜນ ມີການເຂົ້າອໍເດີທີ່ຊັດເຈນ ວ່າຈະ ການວາງແຜນເປົ້າໝາຍ ເກັບກຳໄລ ຂາດທຶນອີ່ຫຍັງຕ່າງໆ ໃນເລື່ອງຂອງການອອກອໍເດີນີ້ ຄູນເງິນໄດ້ຈັກໄມ້ ບໍລິຫານເງິນໄດ້ຈັກໄມ້ເນາະ ການຄູນເງິນແບບມາຕິງເກລຂອງເຮົາເນີ້ຍ ເຮົາຈະຄູນແບບໃດ ອັນນີ້ຄືສຳຄັນເນາະ. ໂອເຄ ສຳລັບຄລິບນີ້ ບາຍບາຍພຸ້ນເດີ ຫວັງວ່າໃຜທີ່ເບິ່ງຈົບຄລິບນີ້ເນາະ ອາດຈະໄດ້ເທັກນິກ ຫຼືວ່າວິທີການໃນການເທຣດ ໃນການປັ້ນພອດເລັກໆນ້ອຍໆເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນ.